ມື້ນີ້ ປີ້ງເອັນກັບຕຳເຂົ້າປຸ້ນ. ເປັນຕາແຊບຂະໜາດທຸກຄົນ. ດຽວມາກິນນຳກັນເລີຍເນາະ. ສະບາຍດີທຸກຄົນ, ມື້ນີ້ມາພົບກັບຊັນນີໃນຊ່ອງຊັນນີແຊນແນວເນາະ. ມື້ນີ້ມາແຕ່ຫົງສາເນາະ, ບໍ່ໄດ້ຖ່າຍພາບບັນຍາກາດຕອນກັບໃຫ້ທຸກຄົນເບິ່ງ ຍ້ອນວ່າຊັນນີເມົາລົດ ຕັ້ງແຕ່ເລີ່ມຂີ່ລົດໄດ້ປະມານຊົ່ວໂມງໜຶ່ງ ແລ້ວກະເລີ່ມມາສຸດທາງ ກໍເລີຍວ່າບໍ່ໄດ້ຖ່າຍອີ່ຫຍັງໃຫ້ເບິ່ງຫັ້ນນະ. ທີ່ຈິງຫັ້ນທິວທັດທຳມະຊາດ ຕອນມາ ມາທາງຊຽງແມນເນາະ ທາງຈະງາມຫຼາຍ ທາງຕັດໄປທາງຫຼວງພະບາງ ທາງຂ້າມບັກຫັ້ນນະ. ແຕ່ວ່າຊັນນີຈັບກ້ອງຈັ່ງຊີ້ ໂອ້ ກໍບໍ່ໄຫວລະ ບໍ່ໄດ້ຖ່າຍ ລຳບາກຫຼາຍຕອນຂີ່ລົດນະ. ຂະໜາດວ່າເປີດແອເຢັນໆ ເຫື່ອຊັນນີສະອອກທຸກຄົນ. ມາຮອດເຮືອນກໍເລີຍພາກັນໄປສັ່ງປີ້ງເອັນມາກິນ. ຊັນນີກໍມາອຸ່ນໜ້ອຍໜຶ່ງເນາະ, ສັ່ງເຜື່ອໄວ້ຫຼາຍມື້ ຢາກມື້ໃດກໍຊິມາອັນນັ້ນ ປີ້ງເອັນ ແລ້ວກໍຕຳເຂົ້າປຸ້ນເຜັດໆ ນີ້ ແລ້ວກະຜັກກໍໄດ້ບັກຫຼາຍທຸກຄົນ ເຂົາເຈົ້າເອົາໃຫ້ເນາະ. ຊັນນີສັ່ງ 100,000 ແຕ່ວ່າປີ້ງມາປະມານ 20-30 ໄມ້ນີ້ແຫຼະມາກິນ ເພາະວ່າກິນເຂົ້າກໍກິນໄດ້ໜ້ອຍດຽວເນາະ. ມາແວ່ກິນເຂົ້າປຽກຢູ່ຫຼວງພະບາງ ມາແວ່ກິນເຂົ້າປຽກຢູ່ຫຼວງພະບາງ ແລ້ວກະຫຼັງຈາກນັ້ນຂີ່ລົດຈາກນັ້ນມາກະຄືວ່າໄຄແດ່ເນາະ ແຕ່ກະຮູ້ສຶກເມື່ອຍໆ ຫິວແນວສົ້ມໆ ບໍ່ຮູ້ວ່າຊິກິນຫຍັງ. ຊັນນີກໍເລີຍວ່າໄປແວ່ຊື້ປີ້ງເອັນ ໄປແວ່ຊື້ປີ້ງເອັນ ແລ້ວກະເຫັນເຂົ້າປຸ້ນເຂົາເຈົ້າ ຂໍຊື້ນຳເຂົາເຈົ້າສອງຫົວ. ຊັນນີມາຕຳເຮັດສົ້ມໆເຜັດໆ ຄຶດຢາກຫັ້ນນະ. ຄົນເມົາລົດຕ້ອງມັກໂຕສົ້ມໆ. ແຊບ. ຊັນນີຕຳແລ້ວ ຊັນນີເອົາອັນ ເຫັນຜັກເຂົາເຈົ້າຫຼາຍ ເຫັນຜັກເຂົາເຈົ້າຫຼາຍ ຊັນນີກໍເລີຍວ່າເອົາມາຕຳໃສ່ເຂົ້າປຸ້ນນຳ ຜັກຫອມລາບກັບຜັກຫອມປ້ອມ ຜັກຊີ. ໂຕນີ້ຈະມີຫຼາຍຢ່າງເນາະ ຈະມີຫົວໃຈ ມີໜັງໄກ່ ຊັນນີມັກທີ່ສຸດກໍຄືໜັງໄກ່ໂຕນີ້ ມີຫອຍ ແລ້ວກໍມີຕູດໄກ່ ມີປີກໄກ່. ທານໃນນ້ຳແຈ່ວແຊບ ປີ້ງກໍອອກຫວານໆ ຊັນນີມັກປີ້ງທີ່ຫວານໆ. ເປັນເຂົ້າປຽກເປັນເຝີກໍບໍ່ໄດ້ໃສ່ນ້ຳຕານດອກ ເຮົາຈະເຮັດຈັ່ງຊີ້ກິນ ພັນແບບນີ້. ບໍ່ຢາກກິນເຂົ້າ ແຕ່ວ່າຢາກກິນສົ້ມ ຢາກກິນແບບນີ້. ເອົານ້ຳແຈ່ວໃສ່. ຕອນເມົາລົດຄືຊິວ່າ ຄຶດເອງເນາະ ໄປນີ້ຄືຊິກິນຫຍັງບໍ່ໄດ້ຫັ້ນນະ ກັບມາກໍກິນໄດ້ຄືເກົ່າ ເຊົາເມົາລົດກໍກິນໄດ້ຄືເກົ່າ. ເປັນຄົນຂີ່ລົດ ຖ້າກາຍ 4 ຊົ່ວໂມງໄປແລ້ວແມ່ນເລີ່ມລະ ຂີ່ລົດບໍ່ຄ່ອຍເກັ່ງປານໃດ. ຂິວອີ່ຫຍັງໜ້ອຍໜຶ່ງແລ້ວແມ່ນໄປແລ້ວ. ພັນກິນແບບນີ້ກໍແຊບນະ. ອັນນີ້ນີ້ແມ່ນຜັກທາງຮ້ານເຂົາເຈົ້າເອົາໃຫ້. ຕົວນີ້ແມ່ນຜັກມາແຕ່ຫົງສາ ມັດລະ 1,000 ກີບ 1,000 ກີບໄດ້ສອງຕົ້ນ 1,000 ກີບກໍ 2 ບາດ. ຊ່ວງນີ້ຜັກຖືກ ມັນເປັນຊ່ວງຍາມໜາວເນາະ ຢູ່ພຸ້ນເນາະ ມັນຈະອັນນັ້ນ ເວລາເຮົາປູກແລ້ວມັນຈະງາມດີຫັ້ນນະ. ຮ້ອນ. ຜັກຊະນິດຊິປູກຕອນນັ້ນບໍ່ເປັນທຸກຄົນ ບໍ່ມີຮອດໃບອອກມາຊ້ຳ ຜິດສູດບໍ່? ຈະຫໍ່ແບບນີ້. ເຜັດ ໝາກເຜັດກັບໝາກເຜັດເອົາມາແຕ່ສວນ ເອົາໝາກເຜັດແຫ້ງໃສ່ອີກ ຢ້ານບໍ່ເຜັດ. ສຽງກັບແກ້ ກິນຄົນດຽວກໍເບິດເດ້. ຜັກໄດ້ຫຼາຍ ມື້ອື່ນຊັນນີ້ຊິເຮັດຍຳສະຫຼັດກ່ອນ ຊິຍຳສະຫຼັດໃຫ້ເບິ່ງເດີທຸກຄົນ. ເຮັດຍຳສະຫຼັດລາວ ໃສ່ຖົ່ວດິນ ບໍ່ໄດ້ໃສ່ມາຍົງເນັດ ໃສ່ຖົ່ວດິນ ໃສ່ໄຂ່. ບັກຫຼາຍໆ ຂຶ້ນໃຈຕຳ. ມາຕຳກິນນີ້ບໍ່ມີໝາກນາວ ໄປປິດເອົາໝາກນາວທີ່ເອົາມາແຕ່ອັນເຮືອນຂໍນຳໂຕຍຫັ້ນນະ ເອົາມາໃສ່. ນ້ຳຫຼາຍຢູ່ເດ້ທຸກຄົນ ແຕ່ວ່າບໍ່ມີແກ່ນ. ເວລາເຮົາຈະເອົາໄປປູກອີກ ໜ້າຈະຕໍ່ງ່າເອົາ. ແຊບ. ຊື້ມາຫຼາຍເດ້ ຖ້າໄປສວນບາງເທື່ອຊິເອົາໄປນຳ. ມື້ອື່ນຊັນນີ້ກໍຊິໄປການກ່ອນ. ວັນເສົາວັນທິດລາວກໍຊິໄປສວນ ຊິໄປປີ້ງກິນຢູ່ສວນ ຊິໄປອັບເດດອັນໄຂ່ພໍ່ກ່ອນ ໄຂ່ໄກ່ພໍ່ວ່າໄດ້ຫຼາຍສ່ຳໃດແລ້ວ. ມີແຕ່ເພິ່ນບອກວ່າ ດຽວນີ້ໄດ້ປະມານ 60 ແຜງ 60 ແຜງມາໄລ່ໃສ່ເປັນມື້ເນາະ ຜ່ານມາຫ້າແຜງຕໍ່ມື້ ກໍຖືວ່າເພີ່ມຂຶ້ນຫຼາຍລະ. ທຸກຄົນ 20 ປາຍ 30 ໄມ້ເນາະ ກິນຄົນດຽວ ເພາະວ່າເຜັດ ເຫຼືອແຕ່ເທົ່ານີ້ ມັນເຜັດຫຼາຍ. ຄວາມຕັ້ງໃຈຫັ້ນແມ່ນຕັ້ງໃຈກິນຕຳ ຕຳເຜັດໆ ສົ້ມໆ ວ່າຊັ້ນ. ເຜັດຫຼາຍກໍກິນບໍ່ໄດ້ ແຕ່ລະເທື່ອກະປານວ່າຕົວເອງກິນເຜັດໄດ້ຫັ້ນນະ ກິນໄດ້ພໍປະມານ ແຕ່ກໍຄຶດຢາກເນາະ ເວລາເຮົາເມົາລົດ ເວລາເຮົາເມົາອີ່ຫຍັງເນາະ ເຮົາກໍຈະຄິດແນວສົ້ມໆເຢັນໆ. ຊັນນີກໍຄິດເຮັດສົ້ມໆເຢັນໆເຜັດໆເລີຍແຫຼະເນາະ ແຕ່ວ່າອັນນີ້ບໍ່ມີເຢັນເນາະ ສົ້ມໆເຜັດໆ. ພໍກິນນີ້ໄດ້ຢູ່. ມີແຕ່ຊິໄປນັ່ງຄອຍກິນຫັ້ນແຫຼະທຸກຄົນ. ເຜັດທຸກຄົນ ໄດ້ຍ່າງອອກມານອກ ມາຊື້ເປັບຊີກິນ ໃກ້ເຮືອນນີ້ດອກ. ອອກໄປຊື້ເປັບຊີມາກິນທຸກຄົນ ມັນເຜັດຈົນໄສ້ຊິຂາດ ກິນໜຶ່ງໝາກອຶ ກິນອັນເປັບຊີໃສ່. ກັບມາກະໄດ້ຢູ່ນອກກ່ອນ ເພາະວ່າມັນຮ້ອນຫຼາຍ. ຖືວ່າຊ່ວງເລີຍເດ້ທຸກຄົນ ເມົາລົດນະ ໃຜບໍ່ເມົາບໍ່ຮູ້ແທ້ໆ ອັນເມົາລົດນີ້ຊິຕາຍ. ເມົາລົດກັບເມົາເຫຼົ້ານີ້ສູສີກັນ ເມົາລົດທໍລະມານກ່ອນ. ບ້ານຊຸດນີ້ນະ ບໍ່ຄ່ອຍໄດ້ໄປເລາະກິນ ບໍ່ຄ່ອຍໄດ້ໄປເລາະກິນອັນອາຫານແຊບໆ ເພາະວ່າໄດ້ຢູ່ແຕ່ເຮືອນເນາະ ແບບວ່າເຮົາຮັບແຂກເນາະ ເຮົາແຕ່ງຢູ່ຄົວກິນໃຫ້ແຂກມາຫັ້ນນະ ລະບໍ່ໄດ້ໄປໃສເລີຍ. ມີແຕ່ຕອນແລງກະທ່ຽວໄປອາບນ້ຳຢູ່ເຮືອນນ້າສາວແບບນີ້ນະ ແລ້ວກະກັບໄປອີກຊີ້ນະ ຕອນເຊົ້າຕອນແລງມັນທ່ຽວໄປທ່ຽວກັບຢູ່ຫັ້ນແຫຼະ ບໍ່ໄດ້ໄປໃສ. ໄປຕະຫຼາດກະແມ່ນໄປມື້ດຽວ ໄປກັບນ້າສາວໄປຊື້ຜັກຫັ້ນ ແລ້ວກະຕອນກັບຫັ້ນມາແວ່ໜ້ອຍໜຶ່ງ ເພາະວ່າຢູ່ຫົງສາມີເຂົ້າຫຼາມແຊບເນາະ ໄປກະໄດ້ເຂົ້າຫຼາມມາສີ່ບັ້ງ. ມື້ໄປແລ້ວກະມື້ກັບ ມື້ນີ້ນີ້ແຫຼະແວ່ຕະຫຼາດເນາະ. ຕອນນີ້ຂໍໂຕລາໄປກ່ອນເດີທຸກຄົນ ສຳລັບຄລິບນີ້ແມ່ນຄລິບມາກິນອາຫານໃຫ້ເບິ່ງເນາະ ອາຫານຂອງຄົນເມົາລົດ ເມົາລົດແຕ່ວ່າກິນໄດ້ຫຼາຍຢູ່. ສຳລັບຄລິບນີ້ ຊັນນີຕ້ອງຂໍໂຕລາໄປກ່ອນ. ໃຜທີ່ມັກຄລິບນີ້ຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີ. ບາຍບາຍທຸກຄົນ ສະບາຍດີ.